ານຜູ້ຊົມ, ໂຄງການລາວເຊັນເຕີ ເຊິ່ງປະກອບມີໂຮງແຮມລະດັບຫ້າດາວ, ມີຄອນໂດມິນຽມ, ຮ້ານຄ້າ, ຮ້ານອາຫານ ແລະ ສິ່ງອຳນວຍຄວາມສະດວກອື່ນໆ ທີ່ຫຼູຫຼາທັນສະໄໝ ແລະ ສູງທີ່ສຸດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຈະເປີດໃຫ້ບໍລິການຢ່າງເປັນທາງການໃນເດືອນພຶດສະພາປີ 2028 ໂດຍລູກຄ້າທີ່ຈອງລ່ວງໜ້າຈະໄດ້ຮັບນະໂຍບາຍ ແລະ ສ່ວນຫຼຸດຫຼາຍຢ່າງ. ທ່ານ ກົງ ວນຈົງ ຮອງປະທານບໍລິສັດ ຊຽນເຊິນ ລົງທຶນອະສັງຫາລິມະຊັບຈຳກັດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໂຄງການລາວເຊັນເຕີ ຕັ້ງຢູ່ຖະໜົນຄູວຽງ, ບ້ານພະໂພ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ ເປັນໂຄງການທຳອິດຂອງບໍລິສັດ ຊຽນເຊິນ ລົງທຶນອະສັງຫາລິມະຊັບຈຳກັດ ທີ່ມີເນື້ອທີ່ການກໍ່ສ້າງ 144,000 ຕາແມັດ, ປະກອບມີອາຄານຫຼັກ ແລະ ອາຄານຮອງ, ໄດ້ວາງສີລາເລີກໃນວັນທີ 5 ກັນຍາ 2024, ເລີ່ມກໍ່ສ້າງອາຄານສຳຮອງວັນທີ 19 ຕຸລາ 2024, ເປັນອາຄານ 12 ຊັ້ນ, ໂດຍເນັ້ນໃສ່ສິ່ງອຳນວຍຄວາມສະດວກເປັນຫຼັກ ເຊັ່ນ ຊັ້ນ 11 ຫາ 12 ເປັນຄອນໂດບໍລິຫານທີ່ເຫັນວິວສວຍງາມ, ຊັ້ນ 9 ຫາຊັ້ນ 10 ເປັນສຳນັກງານໃຫຍ່ບໍລິສັດ ຊຽນເຊິນ ລົງທຶນອະສັງຫາລິມະຊັບຈຳກັດ, ຊັ້ນ 8 ປະກອບມີສະລອຍນ້ຳແກ້ວໃສແບບແຂວນລອຍ, ຊັ້ນ 6 ຫາຊັ້ນ 7 ເປັນຮ້ານອາຫານ, ຮ້ານກາເຟ ແລະ ເຂດພັກຜ່ອນຕ່າງໆ. ສ່ວນອາຄານຫຼັກເລີ່ມກໍ່ສ້າງວັນທີ 24 ພະຈິກ 2024 ເປັນອາຄານ 46 ຊັ້ນ, ສູງ 155 ແມັດ, ປະກອບມີໂຮງແຮມລະດັບຫ້າດາວ, ຄອນໂດມິນຽມ ແລະ ຄອນໂດບໍລິຫານ. ໃນນີ້ ຊັ້ນ 5 ຫາຊັ້ນ 17 ເປັນໂຮງແຮມລະດັບຫ້າດາວ, ຊັ້ນ 18 ເປັນຮ້ານອາຫານ, ເຮືອນຄົວລວມສູນ, ເຄື່ອງຫຼິ້ນເດັກນ້ອຍ ແລະ ຮ້ານອາຫານ. ຊັ້ນ 19 ຫາຊັ້ນ 30 ແມ່ນຄອນໂດມິນຽມ, ຊັ້ນ 31 ຂຶ້ນໄປແມ່ນຫ້ອງພັກທີ່ມີຂະໜາດໃຫຍ່, ມີຄວາມຫຼູຫຼາ ແລະ ມີສະລອຍນ້ຳເທິງດາດຟ້າ. ນອກນີ້ຍັງມີສິ່ງອຳນວຍຄວາມສະດວກຄົບຊຸດ, ມີລິບ 13 ຕົວ, ແບ່ງຕາມຄວາມສູງ, ການອອກແບບທາງຍ່າງມີຄວາມສະດວກສະບາຍ ແລະ ມີບ່ອນຈອດລົດພຽງພໍ. ຄາດວ່າຈະສາມາດກໍ່ສ້າງສຳເລັດ ແລະ ມອບຮັບ ແລະ ເປີດນຳໃຊ້ໃນເດືອນພຶດສະພາ 2028. ໂຄງການນີ້ແມ່ນການຮ່ວມມືລະຫວ່າງນັກທຸລະກິດຈາກຮົງກົງກັບກະຊວງປ້ອງກັນຄວາມສະຫງົບ, ເນື່ອງຈາກມີແຜນພັດທະນາໄລຍະ 2 ແລະ 3, ມູນຄ່າການລົງທຶນທັງໝົດຍັງຢູ່ໃນຂັ້ນຕອນການປະເມີນ. ປັດຈຸບັນພວກເຮົາໄດ້ສ້າງວຽກເຮັດງານທຳທັງທາງກົງ ແລະ ທາງອ້ອມ ໃຫ້ຄົນທ້ອງຖິ່ນແລ້ວປະມານ 300 ກວ່າຕຳແໜ່ງ. ໂຄງການນີ້ສຳເລັດສົມບູນ ຈະສ້າງວຽກເຮັດງານທຳໃຫ້ຄົນລາວປະມານ 1,000 ຕຳແໜ່ງ. ປັດຈຸບັນໂຄງການໄດ້ເປີດໃຫ້ຈອງລ່ວງໜ້າແລ້ວ, ໂດຍສາມາດເຂົ້າຢ້ຽມຊົມໄດ້ທີ່ສູນການຂາຍສອງແຫ່ງ ຄື ຈຸດທີ 1 ຕັ້ງຢູ່ດ້ານໜ້າສູນການຄ້າພາກຊັ້ນ, ຈຸດທີ 2 ຕັ້ງຢູ່ຊັ້ນ 6 ຂອງອາຄານສຳຮອງ, ເຊິ່ງລາຄາສະເລ່ຍຂອງຄອນໂດ 19,800 ຢວນຕໍ່ຕາແມັດ, ມີຂະໜາດຫ້ອງແຕ່ 52.3 ເຖິງ 165 ຕາແມັດ. ໃນນີ້ ໂຮງແຮມຈະຕົບແຕ່ງແບບຄົບຊຸດ, ສ່ວນແບບຄອນໂດແມ່ນຕົບແຕ່ງພາຍໃນລະດັບມາດຕະຖານ, ເຊິ່ງພວກເຮົາໄດ້ປະສານງານກັບທະນາຄານໃຫຍ່ໃນລາວ. ຂໍສະແດງຄວາມຂອບໃຈການນຳພັກລັດ ແລະ ທຸກພາກສ່ວນທີ່ໃຫ້ການສະໜັບສະໜູນ ແລະ ມີຂໍ້ສະເໜີຢາກໃຫ້ລັດຖະບານລາວພິຈາລະນາປັບປຸງກົດໝາຍ ແລະ ນະໂຍບາຍດ້ານອະສັງຫາລິມະຊັບ ແລະ ນະໂຍບາຍດ້ານອະສັງຫາລິມະຊັບໃຫ້ສົມບູນແບບຍິ່ງຂຶ້ນ, ໂດຍອີງຕາມການສຳຫຼວດຕະຫຼາດ ເພື່ອຊຸກຍູ້ຂະແໜງການນີ້ໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ຜ່ານການຈັດຕັ້ງປະຕິບັດໂຄງການໃນໄລຍະຜ່ານມາ, ລັດຖະບານລາວ ແລະ ສະພາແຫ່ງຊາດໄດ້ໃຫ້ການສະໜັບສະໜູນ ເປັນຕົ້ນ ເລື່ອງຄວາມສູງຂອງອາຄານ, ສິດສຳປະທານພິເສດ, ລວມເຖິງການຍົກເວັ້ນພາສີການນຳເຂົ້າວັດສະດຸຕ່າງໆ ໃນນາມບໍລິສັດ ຊຽນເຊິນ ລົງທຶນອະສັງຫາລິມະຊັບຈຳກັດ ເພື່ອໃຫ້ລູກຄ້າໄດ້ຄວາມສະບາຍດ້ານການເງິນ. ປັດຈຸບັນໄດ້ລົງນາມບົດບັນທຶກກັບບາງທະນາຄານແລ້ວ, ແຕ່ທັງໝົດຕ້ອງອີງຕາມນະໂຍບາຍຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວເປັນຫຼັກ. ພິເສດ ຖ້າລູກຄ້າຈອງໃນໄລຍະນີ້ ຈະໄດ້ຮັບນະໂຍບາຍສ່ວນຫຼຸດສູງ, ແຕ່ເມື່ອກໍ່ສ້າງອາຄານຫຼັກສຳເລັດ, ລາຄາຈະຢູ່ທີ່ເກນມາດຕະຖານ. ສຳລັບອາຍຸການນຳໃຊ້ ຫຼື ກຳມະສິດຄອນໂດ, ປັດຈຸບັນພວກເຮົາໄດ້ລົງນາມສັນຍາກັບກະຊວງປ້ອງກັນຄວາມສະຫງົບເປັນເວລາ 50 ປີ ແລະ ຈະປະຕິບັດຕາມນະໂຍບາຍກົດໝາຍຂອງລາວຢ່າງເຂັ້ມງວດ.